ຈົບ 3 ເດືອນແລ້ວກໍມາພາວະນາຕໍ່ກັນອີກ. ພາວະນານີ້ໝາຍຄວາມວ່າ ໃຫ້ຕູບເຕືອນຊຶ່ງກັນແລະກັນ ຄືວ່າການທີ່ເຮົາຊິອອກຈາກພາວະນາ ຕ່າງອົງກໍຕ່າງຊິໄດ້ໄປ ອອກຈາກກັນໄປເນາະ ຫ່າງກັນໄປ. ເວລາເຮົາຢູ່ນຳກັນມັນກໍມີ ທຳມະດາກໍມີການ ຄວາມເວົ້າຄວາມວ່າກໍອາດຈະບໍ່ສອດຄ່ອງກັນປານໃດເນາະ. ກ່ອນເຮົາຊິຈາກກັນໄປນີ້ ເຮົາກໍຕ້ອງມາພາກເສີມ ກໍຄືເອົາການພາວະນານີ້ເປັນຫຼັກ ການພາວະນາເປັນຫຼັກ ຄືວ່າອະນຸຍາດໃຫ້ຕູບເຕືອນໄດ້ ຕູບເຕືອນຊຶ່ງກັນແລະກັນໄດ້. ປີໜຶ່ງຈະມາຄົບຮອບອີກ ແຕ່ວ່າຜູ້ໃຫຍ່ ຜູ້ນ້ອຍ ຜູ້ນ້ອຍ ຜູ້ໃຫຍ່ ຊຶ່ງວ່າເປັນການກໍ່ສ້າງຊຶ່ງກັນແລະກັນເນາະ ບໍ່ແມ່ນວ່າຕິເພື່ອຈະທຳລາຍ ສິ່ງໃດທີ່ມັນບໍ່ຈົບບໍ່ງາມ ຖ້າຫາກວ່າເຫັນລູກສິດລູກຫາ ເຫັນຄູບາອາຈານບໍ່ຈົບບໍ່ງາມ ກໍໃຫ້ວິທີຕັກເຕືອນກັນໄດ້ ຫຼືວ່າພະສົງດ້ວຍກັນເນາະ ກໍພາວະນາຄືກັນ. ແຕ່ວ່າເຫັນຂ້ານ້ອຍເຮັດແນວໃດ ສິ່ງທີ່ມັນບໍ່ຈົບບໍ່ງາມ ທີ່ຄູບາອາຈານໄດ້ເຫັນ ຫຼືວ່າອົງອື່ນໆໄດ້ເຫັນການປະພຶດຂອງຂ້ານ້ອຍໃນຕາມກົມຂອງພວກ ກໍຕູບເຕືອນກັນໄດ້ ເພື່ອເປັນການປ້ອງກັນ ກໍ່ສ້າງ ປ່ຽນແປງເນາະ ໃໝ່. ການພາວະນານີ້ແມ່ນການເວົ້າກ່ອນ ເວົ້າໄວ້ກ່ອນ ຊຶ່ງບໍ່ຜິດເອົາເລື່ອງຫຍັງກັນເນາະ ເປັນການຕູບເຕືອນກັນ ເພິ່ນຈັ່ງຄ່ອຍມີການພາວະນາ. ຄຳວ່າອອກພັນສາຄືເວົ້າມາແລ້ວ ອອກຈາກລະດູຝົນ ຈະເລີ່ມເຂົ້າລະດູໜາວ ມັນເປັນຮີດຄອງຂອງພະສົງເນາະ. ເຊິ່ງວ່າຢູ່ໃນລະດູຝົນກໍຕ້ອງໄດ້ຢູ່ ບໍ່ໄດ້ທ່ອງທ່ຽວໄປໃສ ຕາມພະວິໄນເພິ່ນບັນຍັດໄວ້. ຖ້າພິກສຸບໍ່ຈຳພັນສາ ທ່ອງທ່ຽວໄປມາ ເພິ່ນກໍເວົ້າເລື່ອງປັບອາບັດ. ແຕ່ນີ້ພວກເຮົາໄດ້ຈຳພັນສາແລ້ວ ໄດ້ຮັບອານິສົງຫ້າ ອານິສົງຫ້ານີ້ມັນຈະກຸ້ມໄປຮອດເດືອນ 12 ເພັງເທົ່ານັ້ນເນາະ. ອານິສົງຫ້າ ກໍຊິເຂົ້າໃຈແລ້ວ ບາງອົງກໍຊິເຂົ້າໃຈ ຜູ້ໜຸ່ມຜູ້ນ້ອຍກໍບວດໃໝ່ ແລ້ວບໍ່ໄດ້ຄົ້ນຄວ້າກໍຊິບໍ່ເຂົ້າໃຈ. ອານິສົງມັນແມ່ນທີ່ເຮົາໄດ້ຮັບໃນປັດຈຸບັນ ໄດ້ຮັບໃນປັດຈຸບັນໂລດເນາະ ຊຶ່ງວ່າບໍ່ມີການປັບອາບັດ. ໜຶ່ງກໍທ່ຽວໄປມາ ເຮົາເຂົ້າໃນບ້ານນະ ບໍ່ຂໍບໍ່ລາກໍໄດ້ ຄັນໄດ້ຈຳພັນສາແລ້ວເນາະ ບໍ່ປັບອາບັດ ເວັ້ນໄວ້ແຕ່ຜິດຈາກການຈັດຕັ້ງພາຍໃນວັດ ອັນນີ້ຕ້ອງໄດ້ຂໍນະ. ອັນທີສອງມາກະສັນແບບເປັນວົງກັນເນາະ ສັນເຂົ້າແບບເປັນວົງກັນຫຼາຍໆອົງກໍໄດ້ ບໍ່ເປັນອາບັດ. ຕາມປົກກະຕິກໍສັນຫຼາຍໆອົງບໍ່ໄດ້. ອັນທີສາມມາກະເຮົາໄປໃນບ້ານ ຫຼືວ່າໄປອອກຈາກວັດໄປ ບໍ່ເອົາຜ້າໄປຄົບສາມຜືນກໍໄດ້ ເອົາໄປຜືນໃດຜືນໜຶ່ງ ຫຼືວ່າຜ້າສັງຄາຈັ່ງຊີ້ກໍໄດ້ ອັນນັ້ນບໍ່ເປັນຫຍັງ. ອັນທີສີ່ມາກະເອກະລາດເກີດຂຶ້ນຢູ່ໃນວັດນັ້ນ ແລະແມ່ນຄະນະສົງວັດນັ້ນເປັນຜູ້ໄດ້ຮັບກ່ອນ ເພິ່ນໄດ້ຮັບກ່ອນ ເປັນຜູ້ໄດ້ຮັບກ່ອນ ຄືພິກຂຸທີ່ມານຳຫຼັງເນາະ ທີ່ມານຳຫຼັງ ມາພັກເຊົາຢູ່ນຳ ກໍໄດ້ຮັບຄືກັນ ແຕ່ວ່າໄດ້ຮັບລຸນໆ ອັນເປັນອັນທີສີ່. ອັນທີຫ້ານີ້ ຖ້າຫາກວ່າມີຍາດໂຍມຖວາຍເຄື່ອງບໍລິຂານ ຈະເປັນຜ້າບໍ ຫຼືອັນເຄື່ອງ ຄື່ອງໃຊ້ຂອງສົງຫັ້ນນະ ສະເພາະເປັນຜ້າຈີວອນເປັນຫຍັງ ແປວ່າເຮົາຮັບໄວ້ໄດ້ ຮັບໄວ້ຫຼາຍກໍໄດ້ ບໍ່ເປັນອາບັດ. ຕາມປົກກະຕິຮັບໄວ້ຫຼາຍບໍ່ໄດ້ ມັນເປັນນິດສັກຄີປາຈິດຕີ ຜ້າຫັ້ນກໍເປັນນິດສັກຄີ ຜູ້ຮັບໄວ້ຫັ້ນກໍເປັນປາຈິດຕີ. ອັນນີ້ເພິ່ນອະນຸຍາດໃຫ້ແຕ່ພາຍໃນເດືອນໜຶ່ງ ເດືອນ 11 ແຮມໄປນີ້ຮອດເດືອນ 12 ເພັງກໍ ອານິສົງຫ້າກໍເບິດລະ ຫັ້ນນະ. ອັນເປັນອັນກ່ຽວກັບອານິສົງຫ້າເນາະ. ມາຕິກາແປດນີ້ ປະລິໂພດສອງນີ້ ບໍ່ເວົ້າຊະເນາະ ມັນອາດຊິບໍ່ໄດ້ ມັນອາດຊິບໍ່ໄດ້ ຫຼືຊິບໍ່ມີ. ສະນັ້ນມື້ນີ້ເດ້ ຄະນະສົງເຮົາ